ໂຮງງານອຸດົມສິນຫົວອາຫານນຳເຂົ້າສົ່ງອອກຈຳກັດ ບ້ານແກ້ງຍາວ ເມືອງບາຈຽງຈະເລີນສຸກ ໄດ້ເປີດໃຊ້ບໍລິການແລ້ວ. ພິທີເປີດເປັນທາງການໂຮງງານອຸດົມສິນຫົວອາຫານຂາເຂົ້າຂາອອກ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 30 ຕຸລາ 2025 ທີ່ບ້ານແກ້ງຍາວ ເມືອງບາຈຽງຈະເລີນສຸກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງ ເຈົ້າແຂວງຈຳປາສັກ, ທ່ານ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ທ່ານນາງ ມຸ້ຍ ມະນີວົງ ຜູ້ຈັດການ, ມີການນຳຂອງແຂວງ, ຂອງເມືອງ, ແຂກຖືກເຊີນ ພ້ອມດ້ວຍພະນັກງານກຳມະກອນພາຍໃນໂຮງງານເຂົ້າຮ່ວມ. ໃນພິທີ ທ່ານ ສີສຸພັນ ເທບວົງສາ ໃນນາມຕາງໜ້າໂຮງງານອຸດົມສິນຫົວອາຫານຂາເຂົ້າຂາອອກຈຳກັດ ໄດ້ລາຍງານໃຫ້ຮູ້ເຖິງການປັບປຸງຟື້ນຟູໂຮງງານໃຫ້ບັນດາທ່ານແຂກທີ່ເຂົ້າຮ່ວມຮັບຮູ້, ເຊິ່ງເປັນການຈັດຕັ້ງປະຕິບັດມະຕິເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຈຳປາສັກໃຫ້ປາກົດຜົນເປັນຈິງ. ທັງເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນພາຍໃນທ້ອງຖິ່ນ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການໃນການລ້ຽງສັດເປັນສິນຄ້າ, ໂດຍສະເພາະແມ່ນອາຫານໄກ່ທີ່ມີຄຸນນະພາບ, ທັງເປັນການຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ເປົ້າໝາຍຂອງໂຮງງານແມ່ນຜະລິດປຸງແຕ່ງອາຫານສັດປີກທີ່ມີຄຸນນະພາບ ອອກຈຳໜ່າຍໃຫ້ໄດ້ປີລະ 6,500 ໂຕນ ໃນປີ 2026 ແລະ ຈະຂະຫຍາຍການຜະລິດເປັນ 14,000 ໂຕນ ນັບແຕ່ປີ 2027 ເປັນຕົ້ນໄປ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມປະຊາຊົນຫັນມາປູກພືດທີ່ເປັນວັດຖຸດິບສະໜອງໃຫ້ໂຮງງານ ເປັນຕົ້ນ ສາລີລ້ຽງສັດ, ຖົ່ວເຫຼືອງ ແລະ ມັນຕົ້ນ ເພື່ອສ້າງລາຍຮັບໃຫ້ປະຊາຊົນ, ເຊິ່ງການລ້ຽງສັດເປັນສິນຄ້າຜ່ານມາ ເຖິງວ່າມີການພັດທະນາ ແລະ ຂະຫຍາຍຕົວກໍຕາມ, ແຕ່ຍັງພົບກັບຄວາມຫຍຸ້ງຍາກທ້າທາຍຫຼາຍປະການ ເຊັ່ນ ຍັງມີການນຳເຂົ້າແນວພັນ ແລະ ອາຫານສັດຈາກຕ່າງປະເທດ ເຮັດໃຫ້ຕົ້ນທຶນການລ້ຽງສູງ. ສະນັ້ນ, ໃນປີ 2015 ບໍລິສັດອຸດົມສິນຈຳກັດຜູ້ດຽວ ໄດ້ຮ່ວມມືກັບບໍລິສັດສະຫະລາວບໍລິການຈຳກັດ ໄດ້ນຳໃຊ້ພື້ນທີ່ດິນສຳປະທານປູກສາລີລ້ຽງສັດ ເພື່ອສະໜອງໃຫ້ໂຮງງານຜະລິດອາຫານສັດແຫ່ງນີ້. ສົກປີ 2016 ໄດ້ສຳເລັດກໍ່ສ້າງໂຮງງານ ແລະ ເລີ່ມທຳການຜະລິດອາຫານສັດປະເພດຕ່າງໆ ເຊັ່ນ ອາຫານໄກ່, ອາຫານປາ, ອາຫານໝູ ເພື່ອສະໜອງໃຫ້ການລ້ຽງສັດໃນແຕ່ລະສະຖານີຂອງບໍລິສັດ. ເວລານັ້ນປະລິມານການຜະລິດໃນແຕ່ລະຄັ້ງບໍ່ຫຼາຍ, ເພາະການລ້ຽງສັດຍັງເປັນພຽງການທົດລອງລ້ຽງ, ບວກກັບວັດຖຸດິບພາຍໃນທີ່ຈະນຳມາຜະລິດຍັງມີໜ້ອຍ, ຈຳນວນໜຶ່ງຕ້ອງໄດ້ຊື້ນຳເຂົ້າຈາກຕ່າງປະເທດ. ຕົ້ນທຶນການຜະລິດອາຫານສັດທີ່ຜະລິດຢູ່ໂຮງງານມີລາຄາສູງກວ່າທ້ອງຕະຫຼາດ, ເຮັດໃຫ້ການຜະລິດບໍ່ຕໍ່ເນື່ອງ, ທັງຂາດການຕະຫຼາດ ແລະ ຄຸ້ມຄອງບໍລິຫານທີ່ດີ, ບວກກັບການລະບາດຂອງພະຍາດໂຄວິດ-19 ໂຮງງານຈຶ່ງຢຸດການຜະລິດ. ມາໃນປີ 2024 ບໍລິສັດອຸດົມສິນຈຳກັດຜູ້ດຽວ ໄດ້ຮ່ວມກັບບໍລິສັດຄູນຊັບຂາອອກຂາເຂົ້າຈຳກັດຜູ້ດຽວ ຟື້ນຟູໂຮງງານ ແລະ ໃສ່ຊື່ວ່າ ໂຮງງານອຸດົມສິນຫົວອາຫານຂາເຂົ້າສົ່ງອອກຈຳກັດ ແມ່ນໂຮງງານຜະລິດຫົວອາຫານສັດສຳເລັດຮູບແຫ່ງທຳອິດທີ່ສ້າງຕັ້ງຂຶ້ນຢູ່ແຂວງຈຳປາສັກ ກໍຄືໃນບັນດາແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ເປັນໂຮງງານຂະໜາດນ້ອຍ ຕັ້ງຢູ່ບ້ານແກ້ງຍາວ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ, ມີເນື້ອທີ່ທັງໝົດ 4.10 ເຮັກຕາ, ສະມັດຕະພາບການຜະລິດ 6,500 ໂຕນຕໍ່ປີ. ອາຫານສັດທີ່ຜະລິດໄດ້ມີ ອາຫານໄກ່ເນື້ອ, ອາຫານໄກ່ໄຂ່ ແລະ ອາຫານເປັດ. ໃນພິທີອັນມີຄວາມໝາຍນີ້, ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ພ້ອມການນຳຂອງແຂວງ ກໍຮ່ວມຕັດແຖບຜ້າເພື່ອເປັນການເປີດໂຮງງານຢ່າງເປັນທາງການ ແລະ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເປີດໂຮງງານຄັ້ງນີ້ອີກດ້ວຍ. ຈາກນັ້ນ, ທ່ານເຈົ້າແຂວງ ພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ເຂົ້າເບິ່ງສະຖານທີ່ຕ່າງໆພາຍໃນໂຮງງານຕື່ມອີກ.